ເອົາ ເຮັດ ເຮັດ ເຕັ້ນເຂົ້າໄປ ເຍີບ ເຍີບ ໂອ້ ເຕັມໜ້າລິງໜ້າລາຍ ພີ່ນ້ອງເອີຍເນາະ ບຸນບັ້ງໄຟທີ່ບ້ານໜອງແປນເດີ ພີ່ນ້ອງເອີຍເນາະ ປະເພນີທີ່ ສປປ ລາວເຮົາເນາະ ພີ່ນ້ອງເນາະ ມີການແຫ່ເມັງ ຫຼືວ່າຊິຮ້ອງວ່າຈັ່ງໃດຫັ້ນແຫຼະ ແຫ່ເມັງ ເວົ້າງ່າຍໆຊະເນາະ ພີ່ນ້ອງເນາະ ແຫ່ເມັງຮອບວັດສາມຮອບ ພີ່ນ້ອງເອີຍເນາະ ແຫ່ຕອນ 3 ໂມງແລງເດີ ພີ່ນ້ອງເອີຍເນາະ ຫຼືວ່າບ່າຍ 3 ນັ້ນແຫຼະເນາະ ພີ່ນ້ອງເນາະ ທາງບ່າວຊົງເອງກໍໄດ້ສະຫຼະເວລາມາຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງຊົມນຳກັນ ພີ່ນ້ອງເອີຍເນາະ ວ່າງານບຸນປະເພນີທາງ ສປປ ລາວເຮົາຊິຄືກັນບໍ່ກັບທາງ FC ໄດ້ຖ່າຍລົງ ຄືກັນບໍ່ທາງຝັ່ງໄທ ຫຼືວ່າຕ່າງປະເທດເນາະ ຈັບຈູດ ພີ່ນ້ອງເອີຍ ຜູ້ ເຮັດ ໜຶ່ງ ສອງ ສາມ ເຮັດ ຈອດຂຶ້ນເລີຍ ປາດໂທ້. ເປີດພາບມາບັດນີ້ກໍຢູ່ທີ່ງານບຸນເດີ ພີ່ນ້ອງເອີຍເນາະ ທີ່ບ້ານໜອງແປນ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ກ່ອນອື່ນກໍຕ້ອງກາບທັກທາຍສະບາຍດີ ສະຫວັດດີທຸກຄົນ ພີ່ນ້ອງເອີຍເນາະ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງຢູທູບ ບ່າວຊົງ ລູກເຂີຍຫຼ້າ V2 ອີກເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມເນາະ ພີ່ນ້ອງເນາະ. ມື້ນີ້ກະຊິພາພີ່ພານ້ອງມາທັວງານບຸນບັ້ງໄຟປະເພນີປະຈຳປີ ທີ່ບ້ານໜອງແປນເນາະ ພີ່ນ້ອງເນາະ ວ່າຊິຄືກັນບໍ່ກັບທາງຝັ່ງໄທເນາະ ພີ່ນ້ອງ. ກະຊິມາຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນ ພີ່ນ້ອງເອີຍເນາະ. ກະມີການແຫ່ຂະບວນບັ້ງໄຟ ແລ້ວກະມີເຕັ້ນ ມີການຈູດບັ້ງໄຟຫັ້ນແຫຼະເນາະ ພີ່ນ້ອງເນາະ. ກະຫຼາຍສິ່ງຫຼາຍຢ່າງ ມີວົງດົນຕອກດົນຕີພ້ອມ ພີ່ນ້ອງເອີຍ. ຄລິບນີ້ບ່າວຊົງກະຊິມາພາກສຽງລອງເບິ່ງ ພີ່ນ້ອງເອີຍເນາະ ວ່າຊິຄືບໍ່ຄື. ເປັນຄລິບແລກເດີ ພີ່ນ້ອງເອີຍ ຖ້າພາກບໍ່ມ່ວນບໍ່ ຫຼືວ່າຜິດພາດບ່ອນໃດກໍຕ້ອງຂໍໂທດຂໍອະໄພນຳແມ່ໆ FC ຫັ້ນແຫຼະເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມື້ນີ້ກະບ່າວຊົງກະຊິພາພີ່ພານ້ອງມາເບິ່ງງານປະເພນີ ແລະກະຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງຊົມນຳກັນ. ປີໜຶ່ງມີເທື່ອໜຶ່ງ ພີ່ນ້ອງເອີຍເນາະ ງານບຸນປະເພນີນີ້ເນາະ ປີໜຶ່ງມີເທື່ອໜຶ່ງ ບໍ່ວ່າແຕ່ລະບ້ານແຕ່ລະບ້ານກະຊິມີຄືກັນເນາະ ພີ່ນ້ອງເນາະ. ປະມານເດືອນ ອີງຕາມເພິ່ນຈັດໄວຈັດຊ້າ ພີ່ນ້ອງເອີຍ ບາງບ້ານກະເດືອນ 5 ບາງບ້ານຄືເດືອນ 6 ສ່ວນຫຼາຍນີ້ຊິເປັນເດືອນ 5 ຕໍ່ເດືອນ 6 ເນາະ ພີ່ນ້ອງເນາະ. ຄືບ້ານໜອງແປນນີ້ເພິ່ນຈັດໄວເປັນປົກກະຕິ ພີ່ນ້ອງເອີຍເນາະ. ກະ ໂອ້ ມີການແຕ່ງຕົນແຕ່ງໂຕໜ້າລິງໜ້າລາຍນຳກັນ ພີ່ນ້ອງເອີຍເນາະ ເພື່ອຊິມາການຟ້ອນແຫ່ປະເພນີບຸນບັ້ງໄຟເຮົາ ຊິບໍ່ໄດ້ແຕ້ມໜ້າລິງໜ້າລາຍແບບນີ້ ພີ່ນ້ອງເອີຍ. ຮາດໂທ້ ປະຕີກໍຕຶງໆ ເປັນຕາມ່ວນ. ເອົ້າ ພໍ່ເຖົ້າ ເອົ້າ ເຮັດ ຊຶບ ຮຶບ ຮຶບ ມີການຟ້ອນພ້ອມເນາະ ພີ່ນ້ອງເນາະ. ໂອ້ ທາງຢູທູບເບີກໍມາຫຼາຍທ່ານຢູ່ໄດ໋ ພີ່ນ້ອງເອີຍ. ເພາະວ່າມັນມີສຽງເພງເນາະ ພີ່ນ້ອງເນາະ ທາງບ່າວຊົງກໍເລີຍໄດ້ມາພາກສຽງເອົາ ພີ່ນ້ອງເອີຍ. ຖ້າເຮົາຊິລົງສົດເລີຍ ມັນຢ້ານຕິດລິຂະສິດຢູທູບເນາະ ພີ່ນ້ອງເນາະ. ຈັ່ງໃດກໍໄດ້ ເບິ່ງຊົມໄປນຳກັນ ພີ່ນ້ອງເອີຍເນາະ. ກໍຫຼາຍຄູ່ຫຼາຍຄົນ ຄົນກໍຫຼາຍພໍສົມຄວນນະ ພີ່ນ້ອງເອີຍເນາະ. ດຽວມາເບິ່ງເພິ່ນເອົາບັ້ງໄຟຂຶ້ນຫ້າງ ຫ້າງແຫ່ນຳກັນເນາະ ພີ່ນ້ອງເນາະ. ຜູ້ມີຄົນຂີ່ ຫຼືວ່າອັນເຈົ້າຂອງຄ້າຍບັ້ງໄຟນັ້ນແຫຼະເນາະ ພີ່ນ້ອງເນາະ ກໍຊິໄດ້ຂີ່ເລີຍ. ຜູ້ ໂອ້ ເພິ່ນຕະແມ່ນລະວ່າ ຂ້າຈະໄປຈູດບັ້ງໄຟ ຂໍໃຫ້ບັ້ງໄຟຜູ້ຂ້າຂຶ້ນສູງໆເດີ ເພິ່ນວ່າ ເພິ່ນຕະແມ່ນເນາະ ພີ່ນ້ອງເນາະ. ໂອ້ ທາງສາວລາວ ລົງທະບຽນນີ້ຊິແມ່ນບັ້ງໜຶ່ງ ອີງຕາມເນາະ ພີ່ນ້ອງເນາະ. ຖ້າບັ້ງນ້ອຍກະ 60 ພັນ ຫຼືວ່າ 100 ບາດ ພີ່ນ້ອງເອີຍ. ຖ້າບັ້ງໃຫຍ່ກະ 200 ບາດ ພີ່ນ້ອງເອີຍ. ຕ້ອງໄດ້ລົງທະບຽນເພື່ອໄປຈູດ ເພື່ອຄວາມຮັບຜິດຊອບທາງຄ້າຍບັ້ງໄຟເພິ່ນ ພີ່ນ້ອງເອີຍເນາະ. ຖ້າວ່າສົມມຸດຕົກໃສ່ຫຼັງຄາເຮືອນ ທາງຄ້າຍບັ້ງໄຟເພິ່ນກໍຊິໄດ້ຮັບຜິດຊອບເນາະ ພີ່ນ້ອງເນາະ. ນີ້ ໃຫ້ລົງທະບອກທະບຽນບັ້ງໄຟກ່ອນ ພີ່ນ້ອງເອີຍເນາະ. ດຽວເບິ່ງນຳກັນ ພີ່ນ້ອງເອີຍເນາະ. ຜູ້ເພິ່ນກໍແຕ່ງໂຕ ຜູ້ຊາຍກໍເຮັດໃສ່ກະໂປງ ໃສ່ໝວກ ເຮັດນົມໃຫຍ່ ພີ່ນ້ອງເອີຍເນາະ. ແລ້ວກໍມີທັງອຸນຕາແມນ ແລ້ວກໍມີທັງຄົນປ່າພ້ອມ ພີ່ນ້ອງເອີຍເນາະ. ນີ້ກໍເພິ່ນກຳລັງຊິຕຽມແຫ່ເນາະ ພີ່ນ້ອງເນາະ ກຳລັງຊິຕຽມແຫ່ບັ້ງໄຟນັ້ນແຫຼະ. ມື້ວານນີ້ກໍຖ່າຍໄປໜ້ອຍໜຶ່ງ ພໍດີແບັດໂທລະສັບເບິດ ພີ່ນ້ອງເອີຍ. ເບິ່ງຊົມໄປນຳກັນເນາະ ພີ່ນ້ອງເນາະ. ນີ້ເພິ່ນກຳລັງສອນບັ້ງໄຟເຂົ້າໃຫ້ ຊິວ່າຈັ່ງໃດ ແຫ່ ຫຼືວ່າເອົາບັ້ງໄຟເຂົ້າກຽນ ແລ້ວກະພາກັນແຫ່ນັ້ນແຫຼະເນາະ ພີ່ນ້ອງເນາະ. ກຳລັງຊິເລີ່ມແຫ່ ໂອ້ ຜູ້ເຕັ້ນກະເຕັ້ນ ເປັນຕາມ່ວນ ໂອ້ ພີ່ນ້ອງເອີຍ. ເຮັດຫຍັງເຈົ້າລະ ເປີດກະໂປງໃສ່ເຂົາລະ. ເຮັດ ເຈິບ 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 ຂ້ອຍມ່ວນ ຂ້ອຍມ່ວນແລ້ວ ງານບຸນວັດ ຢ້ານໃຜລາວ ເນາະ ພີ່ນ້ອງເນາະ. ບຸນບ້ານບໍ່ຢ້ານໃຜ ເພິ່ນວ່າ. ພີ່ກຳລັງເນາະ ພີ່ນ້ອງເອີຍ ຫາມຂຶ້ນແລ້ວ. ໂອ້ຍ ໜັກເດ້ ໜັກເດ້ ໜັກ ໜັກ ໜັກແລ້ວ. ໂອ້ຍ ຊິລົ້ມ ຊິລົ້ມ ໂອ້ຍ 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 ໂອ້ຍ. ເອົາ ໄປຕໍ່ລາວວ່າ ຂ້ອຍຄຶ່ງໂຕໄດ້ແລ້ວບາດນີ້ ຂ້ອຍຊຸບເປີແມນລາວວ່າ ບໍ່ແບກນຳໃຜດອກ ໜັກລາວວ່າ ເນາະ. ຈັ່ງໃດກໍເບິ່ງຊົມນຳກັນເດີພີ່ນ້ອງເອີຍເນາະ. ທັງຜູ້ສາວຮັກກະປີ ແຕ່ຜູ້ຈົບໆງາມໆ ຜູ້ພີ່ນ້ອງເອີຍ ເນາະ. ງານນີ້ເປັນງານບຸນປະເພນີບັ້ງໄຟຈັບຈູດເດີພີ່ນ້ອງເອີຍເນາະ. ຈັບຈູດທຸກບັ້ງກໍວ່າໄດ້ພີ່ນ້ອງເອີຍ. ແຫ່ແລ້ວ ຕອນນີ້ກຳລັງເລີ່ມແຫ່. ເຮົາຊິໄດ້ແຫ່ຮອບວັດນີ້ສາມຮອບພີ່ນ້ອງເອີຍເນາະ. ສາມຮອບ ແລ້ວກະຊິໄດ້ພາກັນໄປຈູດບັ້ງໄຟ. ຫຼັງຈາກຈູດບັ້ງໄຟເສັດສິ້ນໄປເປັນທີ່ຮຽບຮ້ອຍກະຊິຕອນກາງຄືນມານີ້ ຊິມີການຄົບງານ ຫຼືວ່າວົງດົນຕີນັ້ນແຫຼະເນາະ ພີ່ນ້ອງເນາະ. ຈັ່ງໃດກໍເບິ່ງຊົມໄປນຳກັນເລື້ອຍໆ ພີ່ນ້ອງເອີຍ. ຫາມໄປເລື້ອຍໆ ຈົນຄົບສາມຮອບພຸ້ນແຫຼະເນາະ ພີ່ນ້ອງເນາະ. ທັງຫາມທັງເຕັ້ນໄປພ້ອມ ພີ່ນ້ອງເອີຍ. ຜູ້ລອດກໍລອດນີ້ ເລື່ອງລອດນີ້ບໍ່ຮູ້ວ່າເປັນປະເພນີວ່າຈັ່ງໃດເນາະ ພີ່ນ້ອງເນາະ. ເຖິງພະສົງເອງກໍໄດ້ຖ່າຍຈີ້ໃສ່ເພິ່ນ ເຫັນເພິ່ນເຕັ້ນຄັກ ພີ່ນ້ອງເອີຍເນາະ. ເປັນຕາມ່ວນນຳເພິ່ນຄືກັນ. ເຮັດ ເຮັດ ໂອ້ຍ ໂຍມຫຼາຍ ລັກຮັກກັນກໍພໍແຮງເນາະ ພີ່ນ້ອງເນາະ. ເບິ່ງ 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 ພີ່ນ້ອງເອີຍ. ເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ. ທັງຄົນກໍມາຫຼາຍພໍສົມຄວນຢູ່ ພີ່ນ້ອງເອີຍ. ກຽມເນາະ ກຽມແຫ່ ຖືວ່າຮອບນີ້ກໍຄືວ່າແຫ່ໄປເລີຍ ພີ່ນ້ອງເອີຍ. ຜູ້ທາງພຸ້ນກໍກຳລັງເອົາຄູບາຂີ່ຫຼັງ ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນເປັນປະເພນີແຕ່ລະບ້ານບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ອັນນີ້ເຮົາກໍບໍ່ຄ່ອຍຮູ້ປານໃດ. ແຕ່ເກົ່າກໍເຫັນຢູ່ ພີ່ນ້ອງເອີຍ. ນີ້ເລີ່ມແຫ່ແລ້ວບາດນີ້. ເອົ້າ ຊຸບເປີແມນເຮົາມາຫາມແລ້ວບໍ່ບາດນີ້? ເມື່ອກີ້ນີ້ຄືວ່າໜັກຢູ່. ເຮັດ ອຸ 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 ເຮັດໂຍກຍາກ ໂຍກຍາກ ໂອ້ຍ ເນາະ ພີ່ນ້ອງເນາະ. ຕາມ່ວນອີ່ຫຼີເດ້ ພີ່ນ້ອງເອີຍ. ຜູ້ໃດທີ່ຍັງບໍ່ເຄີຍທ່ຽວງານບຸນປະເພນີບັ້ງໄຟ ພີ່ນ້ອງເນາະ ມາທ່ຽວມາຊົມລອງເບິ່ງ ພີ່ນ້ອງເນາະ. ບັນຍາກາດທີ່ ສປປ ລາວ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງຊົມນຳກັນແຫຼະເນາະ. ຖ້າທ່ານໃດທີ່ຍັງບໍ່ເຄີຍມາທ່ຽວງານບຸນປະເພນີບັ້ງໄຟທີ່ ສປປ ລາວ ຂໍເຊີນເນາະ ໄປຮັບງານບຸນປະເພນີທີ່ ສປປ ລາວ. ອັນນີ້ກໍເປັນງານແລກເນາະ ຢາກໃຫ້ພໍ່ແມ່ພີ່ນ້ອງ FC ທາງຝັ່ງໄທ ຫຼືວ່າທາງຕ່າງປະເທດ ໄດ້ເບິ່ງໄດ້ຊົມປະເພນີ ສປປ ລາວເຮົາເນາະ ພີ່ນ້ອງເນາະ. ເບິ່ງຕໍ່ໄປນຳກັນຍາວໆເລີຍ ພີ່ນ້ອງເອີຍເນາະ. ຄລິບນີ້ກໍໄດ້ ຖືວ່າຍາວພໍສົມຄວນຢູ່. ພຸ້ນ ທັງມືກອງມືສະໄໜພ້ອມເດີ ພີ່ນ້ອງເອີຍເນາະ. ມືກອງກະຕີກອງ ມືສະໄໜກະຕີສະໄໜເນາະ ພີ່ນ້ອງເນາະ. ໂອ້ ທັງຟ້ອນ ທັງເຕັ້ນ ທັງລຳ ໂອ້ຍ ຊັດຕາມ່ວນເນາະ ພີ່ນ້ອງເນາະ. ນີ້ແຫຼະ ຈັ່ງວ່າຢາກໃຫ້ພໍ່ແມ່ພີ່ນ້ອງທັງຝັ່ງໄທ ຂ້າມມາເບິ່ງມາຊົມນຳກັນ. ທັງຜູ້ບ່າວຜູ້ແພ້ວເຮົາກໍຫຼາຍ ມີແຕ່ຜູ້ຫຼໍ່ໆ. ທັງຜູ້ສາວເຮົາກໍແອັກກ້ອງອີກເພິ່ນໜ້ອຍໜຶ່ງ. ໂອ້ຍ ວ່າ ຂ້ອຍຂໍເຂົ້າກ້ອງນຳແດ່ ເພິ່ນວ່າ ເນາະ ພີ່ນ້ອງເນາະ. ແລ້ວບ່າວຊົງພາກຜິດພາດບ່ອນໃດກໍຕ້ອງຂໍໂທດຂໍອະໄພ FC ແຫຼະເນາະ ຢ້ານ FC ບໍ່ມັກ ແລ້ວກໍບໍ່ຖືກໃຈ ພີ່ນ້ອງເອີຍ. ຖ້າມັກ ຫຼືວ່າຢາກໃຫ້ບ່າວຊົງພາກແບບນີ້ກໍລອງຄອມເມັນເຂົ້າມາ ພີ່ນ້ອງເອີຍເນາະ. ດຽວບ່າວຊົງກໍຊິໄປຖ່າຍຢູ່ເລື້ອຍໆດອກ ງານບຸນປະເພນີບັ້ງໄຟກໍໄດ້ເນາະ ພີ່ນ້ອງເນາະ. ເຮັດມາບັດນີ້ກໍມາຮອດຖານຈຸດບັ້ງໄຟແລ້ວເດີ ພີ່ນ້ອງເອີຍ. ເມື່ອກີ້ນີ້ແບັດໂທລະສັບບ່າວຊົງດັບເຄື່ອງ ພີ່ນ້ອງ. ອີ່ຫຼ້າ ໂອ້ ຂ້ອຍຂໍເຂົ້າກ້ອງນຳໂລດ ເຕັ້ນງາມໆໃຫ້ເຈົ້າເບິ່ງເລີຍ. ເຈະ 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 ເອົາອີ່ຫຼ້າ ເອົາ ຍາວເຂົ້າໄປ ຍາວເຂົ້າ ຍາວເຂົ້າອີ່ຫຼ້າ ຈະບຸກ ຈະບຸກ ເມຍອ້າຍຊິເຫັນ ອ້າຍໄປກ່ອນນະ. ເພາະວ່ານ້ອງວີເພິ່ນຈະໄປນຳຢູ່ບ້ານ ອອກຫຼາຍກໍບໍ່ໄດ້ ຢ້ານເມຍຮ້າຍເນາະ ພີ່ນ້ອງເນາະ. ມາບາດນີ້ກໍມາເບິ່ງທາງຊ່າງ ກຳລັງຂັດບັ້ງໄຟ ຕຽມຊິຂຶ້ນຈູດ ພີ່ນ້ອງ. ຕັ້ງໃຈຟັງ ຕັ້ງໃຈຟັງ ນີ້ຄືກະປູບໍ່? ເອົາເບິ່ງຫຍັງບັກຫຳ ອ້າຍທັງບັ້ງໄຟຢູ່ນີ້ ປວດແຂນນີ້ ເຈົ້າຮູ້ບໍ່ ລາວວ່າ ມາໃຫ້ໜູ ລາວວ່າ. ນີ້ກໍທາງຄ້າຍບັ້ງໄຟເພິ່ນເນາະ ພີ່ນ້ອງເນາະ ຮັບຜິດຊອບເລື່ອງການລ້າງຄໍບັ້ງໄຟ ນັ້ນແຫຼະເນາະ ພີ່ນ້ອງເນາະ. ບັ້ງໄຟມື້ນີ້ກໍຫຼາຍບັ້ງພໍສົມຄວນ. ມາບາດນີ້ກໍກຽມຂຶ້ນຫ້າງຈູດແລ້ວເດີ ພີ່ນ້ອງເອີຍ. ບັ້ງແລກແຮກໝານເນາະ ພີ່ນ້ອງເນາະ. ຊິເປັນຈັ່ງໃດກໍເບິ່ງໄປນຳກັນເລື້ອຍໆ. ເຮັດ ໂອ້ຍ ກ້ອງກໍຊິສັ່ນແດ່ ພີ່ນ້ອງເອີຍເນາະ. ເພາະວ່າໂທລະສັບເຮົາມັນບໍ່ຄ່ອຍດີປານໃດ ແລ້ວກໍບໍ່ໄດ້ຖືໄມ້ໄປນຳ ພີ່ນ້ອງເອີຍເນາະ. ບໍ່ໄດ້ຖືຂາກ້ອງໄປນຳ. ເບິ່ງ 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 ເພິ່ນກຳລັງຕຽມຈູດເນາະ ພີ່ນ້ອງເນາະ. ໂດ ຈັບຈູດເລີຍໄດ໋ ພີ່ນ້ອງເອີຍ. ເພິ່ນເຮັດດີແບບຮັບປະກັນ 100%. ຕາມເບິ່ງເນາະ ພີ່ນ້ອງ. ເຮັດ ຈູດແລ້ວ ບັ້ງແລກແຮກໝານຂຶ້ນແລ້ວ. ອູ້ ຂຶ້ນງາມອີ່ຫຼີ ພີ່ນ້ອງເອີຍເນາະ. ດຽວຊິມາເວົ້າໃຫ້ພໍ່ແມ່ພີ່ນ້ອງ FC ຟັງນຳກັນເນາະ. ສຳລັບບຸນປະເພນີບັ້ງໄຟເຮົານີ້ກໍຖືວ່າສືບຕໍ່ກັນມາຕັ້ງແຕ່ພໍ່ເຖົ້າຕາຍາຍພຸ້ນແຫຼະເນາະ ພີ່ນ້ອງເນາະ. ເພິ່ນວ່າຈູດຂໍຟ້າຂໍຝົນ ພີ່ນ້ອງເອີຍ. ງານບຸນບັ້ງໄຟນີ້ ຖືວ່າຈູດຂໍຟ້າຂໍຝົນນຳອີ່ຫຍັງ ນຳເທບພະເຈົ້າພຸ້ນແຫຼະເນາະ ພີ່ນ້ອງເນາະ. ດຽວບ່າວຊົງກໍຊິມາເລົ່າໃຫ້ຟັງເດີ. ດຽວຊິມາຂໍພອນກັນ. ເທບພະເຈົ້າ ພວກເຮົາເມືອງແມນ ແນວເວົ້າບໍ່ຖືກແລ້ວ ພີ່ນ້ອງ ໂອ້ຍເນາະ. ຕໍ່ເລີຍ ພີ່ນ້ອງເອີຍ. ຖ້າຜິດພາດກໍຕ້ອງຂໍໂທດຂໍອະໄພ. ດຽວມາເບິ່ງກັນ ຈູດບັ້ງໄຟນຳກັນ. ເຮັດ ຫວ່ານເກີດແລ້ວ ໜຶ່ງ ສອງ ເຮັດ ຈູດ. ເອົ້າ ຍັງຕໍ່ສາຍໄຟ. ໂອ້ຍ ສາຍໄຟຫຼຸດມືຂ້ອຍແລ້ວ. ເອົາໃໝ່ ເອົາໃໝ່ ໜຶ່ງ ເອົ້າ ກໍໄດ້ໜຶ່ງ ຄົມໄວ້. ໂອ້ ພີ່ນ້ອງເອີຍ ຂຶ້ນງາມອີ່ຫຼີເນາະ ພີ່ນ້ອງເນາະ. ແຕ່ລະບັ້ງນີ້ຖືວ່າບໍ່ທຳມະດາ ພີ່ນ້ອງ. ໂອ້ຍ ເໝັນຂີ້ຝຸ່ນ ເໝັນຂີ້ຝຸ່ນ ໄປກ່ອນ ໄປກ່ອນ ໄປກ່ອນ. ປົບ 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 ພີ່ນ້ອງ ປົບ. ໂອ້ຍ ເໝັນຂີ້ມຶງບັ້ງໄຟເຂົ້າດັງຂ້ອຍລະ. ໂອ້ຍເນາະ ໂອ້ ຄວັນອຶບເລີຍ ພີ່ນ້ອງເອີຍ. ປົບ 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 ເອົາວ່າ ຂີ້ມຶງບັ້ງໄຟຫຼາຍໂພດ. ມາຕໍ່ກັນອີກບັ້ງໜຶ່ງ ພີ່ນ້ອງເອີຍເນາະ. ທາງບ່າວຊົງເອງກໍໄດ້ອັດໄປເທື່ອລະບັ້ງ ເທື່ອລະບັ້ງ ເພື່ອຈະໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງນຳກັນໄປເລື້ອຍໆເນາະ ພີ່ນ້ອງເນາະ. ກຳລັງຂຶ້ນຫ້າງບັ້ງໄຟອີກເດີ ບັ້ງທີສາມ ພີ່ນ້ອງເອີຍເນາະ. ບັ້ງໄຟເຮົາມື້ນີ້ກໍຫຼາຍບັ້ງພໍສົມຄວນຢູ່ ກໍບໍ່ຄ່ອຍມີບັ້ງໃຫຍ່ປານໃດ ພີ່ນ້ອງເອີຍເນາະ. ເຮັດ ເປີດຜ້າມື້ນີ້ຄວັນກຶ້ມແລ້ວ ພີ່ນ້ອງເອີຍ. ພາກນຳກໍບໍ່ທັນມື້ກີ້ນີ້ ຕ້ອງຂໍໂທດຂໍອະໄພນຳພີ່ນ້ອງຫຼາຍໆເນາະ. ມາຕໍ່ບັ້ງທີສີ່ ພີ່ນ້ອງເອີຍເນາະ. ຂຶ້ນຫ້າງໄປເປັນທີ່ຮຽບຮ້ອຍແລ້ວເນາະ. ຈັບຈູດທຸກບັ້ງເລີຍ ພີ່ນ້ອງເອີຍ. ເບິ່ງ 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 ເບິ່ງໄປນຳກັນເດີ ພີ່ນ້ອງເອີຍເນາະ. ໂອ້ຍ ຄັກໆໆໆ ມັນຊິດາດຕີນຂ້ອຍແລ້ວ. ໂອ້ຍ ຫຍັບອອກ ຫຍັບອອກ ບັກຫຳ ຫຍັບອອກ ລະວ່າ. ຢ້ານຖືກມຶງບັ້ງໄຟ ອ້າຍ ຫຍັບອອກ ຫຍັບອອກ ລະວ່າ. ຫຍັບອອກໄປໄກໆ ອ້າຍຊິຈູດເລີຍ ເຈົ້າຖ້າເບິ່ງ ລະວ່າ. ຂຶ້ນສູງຢູ່ແລ້ວບັ້ງໄຟອ້າຍນະ. ເອີຍ ປະນະແມ່ໝໍ. ໂອ້ຍ ໝໍນີ້ນານປະແທ້ ລະວ່າ. ຈົນຂ້ອຍຮ້ອງບອກ ລະວ່າຍັງບໍ່ປະຢູ່. ຂ້ອຍປົບກໍເດີ ປົບກໍເດີ ພໍ່ໃຫຍ່ເອີຍ ຂີ້ມຶງໄຟເຕັມຕາຂ້ອຍແລ້ວ. ແລ່ນກ່ອນ ແລ່ນກ່ອນ. ເອົ້າ ພີ່ນ້ອງເອີຍ ມາຕໍ່ຊັອດເດັດ ພີ່ນ້ອງເອີຍ. ບາດຜູ້ຍິງນະ ບາດ ພີ່ນ້ອງເອີຍ ຈັບບັ້ງໄຟເນາະ. ຜູ້ຍິງຈັບຈູດເລີຍ ພີ່ນ້ອງເອີຍ. ແຕ່ເກົ່ານີ້ເຫັນແຕ່ຜູ້ຊາຍເນາະ. ຈັບອີ່ຫຼ້າ ຈັບແຮງໆ ໜຶ່ງ ສອງ. ຂ້ອຍຍັງບອກເຈົ້າຢູ່ລະບໍ່ ຈັບດີໆ ຈັບແໜ້ນໆ ຢ້ານຖືກຕີນເຈົ້າ. ຫຍັບອອກ ຫຍັບອອກລະບໍ່ ຫຍັບອອກກ່ອນອີ່ຫຼ້າ. ໂອ້ຍ ເຈົ້າຊິເສຍຄວາມງາມແລ້ວລະບໍ່. ເບິ່ງ ອ້າຍຊິຈູດໃຫ້ງາມໆເລີຍອີ່ຫຼ້າ ຈັບຄັກເດີ. ອ້າຍ ດຽວໜູຈັບແຮງໆດອກ ບໍ່ຕ້ອງຫ່ວງ. ໂອເຄ ອີ່ຫຼ້າ ຈະຈັບຄັກ ອ້າຍຊິຈູດໃຫ້. ເຮັດ ຈູດເລີຍ ອ້າຍ ຈູດເລີຍ ອີ່ຫຼ້າພ້ອມແລ້ວ. ພ້ອມແລ້ວບໍ່ ອີ່ຫຼ້າ ພ້ອມແລ້ວບໍ່? ພ້ອມແລ້ວ ພ້ອມແລ້ວ ເອົາເລີຍ ເອົາເລີຍ ອ້າຍ ເອົາເລີຍ ນີ້ພ້ອມແລ້ວ ຄັກແລ້ວ ອ້າຍຊິຈູດເດີ ຈັບ ໂອ້ ເກັ່ງເນາະອີ່ຫຼ້າເນາະ ເຈົ້າເນາະ ເກັ່ງ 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 ໂອ້ ສຸດຍອດເລີຍອີ່ຫຼ້າເອີຍ ເປັນຈັ່ງໃດໜ້າເຈົ້າ ເບິ່ງ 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 ເອີ ໂອ້ ຍັງເຕັ້ນຢູ່ເນາະ ໂອ້ ເກັ່ງຫຼາຍ ເກັ່ງຫຼາຍ ໂອ້ ຍັງເຕັ້ນເສີຍເພິ່ນນີ້ ໂອ້ ບໍ່ທຳມະດາເດ້ ພີ່ນ້ອງເອີຍ ຄລິບນີ້ກໍຊິຈົບລົງສ່ຳນີ້ແຫຼະເນາະ ຈັ່ງໃດກໍໄດ້ ດຽວໄປຕໍ່ EP ໜ້າ ຫຼືວ່າຄລິບຕໍ່ໆໄປເດີ ພີ່ນ້ອງເອີຍ.